ກໍຄື 5 ຄູນ 100 ເອົາ 5 ຄູນໃຫ້ບລັອກທີສອງກໍຄື 5 ຄູນ 30 ເອົາ 5 ຄູນໃຫ້ບລັອກທີສາມກໍຄືເອົາ 5 ຄູນໃຫ້ຫົກ. ບາດນີ້ 5 ຄູນ 100 ບວກລົງຄືເກົ່າ 30 ຄູນໃຫ້ 5 ອອກ 150. ແລ້ວ 5 ຄູນໃຫ້ຫົກ ອອກ 30. ແລ້ວເອົາສາມຈຳນວນຂອງກັນ ອອກເທົ່າໃດ? ຖືກບໍ່ໝູ່ນ້ອງ? ຖືກ. ມີຜູ້ອື່ນຕາມນີ້ບໍ່? ມີຜູ້ຊິອອກມາບໍ່? ເຂົ້າໃຈຄືກັນບໍ່? ເຂົ້າໃຈ. ແຕ່ລະຄົນເຂົ້າໃຈບໍ່? ເຂົ້າໃຈ. ຖ້າເຂົ້າໃຈກໍມາຈັບ 100 ບວກໃຫ້ 150 150 ບວກໃຫ້ 30 ບວກໃຫ້ 30 0 ບວກ 0 0 0 ບວກ 5 5 5 ບວກ 3 8 5 ບວກ 1 6 ຈະອອກຢູ່ 680.